ສະບາຍດີ, ຂ້າພະເຈົ້າ ຄຳໄຫຼ ຕາຮັບ ກັບມາສເຕີຄລິກ. ມື້ນີ້ຈະມາສອນວິທີໃຊ້ຄຳສັ່ງລັດຕ່າງໆ ເປັນຕອນທີສອງເນາະ. ຈາກວິດີໂອກ່ອນນີ້ ເຮົາໄດ້ຮຽນຮູ້ກ່ຽວກັບການນຳໃຊ້ຄຳສັ່ງ W ທີ່ໃຊ້ໃນການຕັດສ່ວນທ້າຍຂອງວິດີໂອ ແລ້ວກະຄຳສັ່ງ Q ທີ່ໃຊ້ໃນການຕັດສ່ວນຕົ້ນຂອງວິດີໂອ ແລ້ວກະຍັງຮຽນຮູ້ເທັກນິກອັນໜຶ່ງກ່ຽວກັບການໃຊ້ປຸ່ມຄອນໂທລຄ້າງໄວ້ ແລ້ວກະໄປກົດຈຸດຕັດຕ່າງໆຂອງແຕ່ລະຄລິບຫັ້ນ ເພື່ອປັບຕາມທີ່ເຮົາຕ້ອງການ ເພື່ອແກ້ໄຂຈຸດຕ່າງໆເນາະ. ຕົວຢ່າງວ່າ ກົດຄອນໂທລຄ້າງໄວ້ເນາະ, ເດີນມາບ່ອນຈຸດຕັດກ່ອນ ແລ້ວກະກົດຄອນໂທລຄ້າງໄວ້. ສັງເກດເບິ່ງໃຫ້ເປັນເມົາ ໃຫ້ເປັນລູກສອນໃຫ້ເປັນສີເຫຼືອງກ່ອນ ຈຶ່ງລາກໄປທາງຂວາ ແລ້ວກະລາກມາທາງຊ້າຍແບບນີ້ເນາະ. ແຕ່ເທັກນິກຂອງມື້ນີ້ຈະມີວິທີໜຶ່ງທີ່ງ່າຍກວ່ານັ້ນເນາະ, ໂດຍບໍ່ຈຳເປັນຕ້ອງກົດຄອນໂທລເນາະ, ພຽງແຕ່ເຮົາກົດໂຕ B ຢູ່ໃນແປ້ນພິມເນາະ, ກົດໂຕ B ນະ, ກົດໂຕ B ແລ້ວເຮົາກໍສາມາດໄປແຕ່ລະຈຸດຕ່າງໆເນາະ ໄດ້ຄືກັນ ເຮັດໄດ້ຄືກັນ, ແຕ່ເຮົາບໍ່ຈຳເປັນກົດຄອນໂທລຄ້າງໄວ້ເນາະ, ຈະໃຊ້ແຕ່ຄຳສັ່ງໂຕ B ແລ້ວກະມາທີ່ຈຸດຕ່າງໆ ແລ້ວກະເລື່ອນໄປເລື່ອນມາແບບນີ້ນະ. ອັນນີ້ຄືເປັນເທັກນິກໜຶ່ງທີ່ໃຊ້ງ່າຍເນາະ, ບໍ່ຈຳເປັນຕ້ອງໃຊ້ສອງມື ໃຊ້ມືດຽວກໍໄດ້. ຕົວທີສອງ ຢາກແນະນຳເທັກນິກກ່ຽວກັບການຊູມເນາະ, ເພາະວ່າການຊູມເຂົ້າຊູມອອກເນາະ ເພື່ອຂະຫຍາຍຢູ່ໃນອັນຊີເຄວນ ຢູ່ໃນໄທມລາຍຕົວນີ້ເນາະ, ເຮົາຈະກົດບວກເນາະ, ກົດບວກມັນກໍຈະຂະຫຍາຍໃຫຍ່ຂຶ້ນ ແລ້ວກົດລົບມັນກໍຈະນ້ອຍລົງເນາະ, ມັນຈະຫຍັບຂະໜາດນ້ອຍລົງ ເຮົາເຫັນທົ່ວເຖິງ. ແລ້ວມັນມີວິທີໜຶ່ງອີກ ໂດຍບໍ່ຈຳເປັນກົດບວກກົດລົບ, ເຮົາຈະຕ້ອງກົດອັນເທີເນັດຄ້າງໄວ້ເນາະ, ອັນເທີເນັດຄ້າງໄວ້ ແລ້ວເອົາເມົາສ໌ໄປຈີ້ໃສ່ບ່ອນທີ່ເຮົາຢາກຊູມເນາະ. ນີ້ ຕົວຢ່າງ ຢາກຊູມເບິ່ງສະເພາະເຂດນີ້ ກໍເອົາເມົາສ໌ໄປຈີ້ໃສ່ ແລ້ວກໍເລື່ອນສະໂຄຣຂຶ້ນເນາະ. ຖ້າເລື່ອນສະໂຄຣລົງ ຢູ່ໃນເມົາສ໌ເນາະ, ເລື່ອນຂຶ້ນເລື່ອນລົງ. ອັນນີ້ຈະໃຊ້ປຸ່ມອັນເທີເນັດ ແລ້ວກໍບວກກັບເມົາສ໌ເນາະ. ຢູ່ໃນເມົາສ໌ຈະມີຕົວເລື່ອນສະໂຄຣ ເລື່ອນຂຶ້ນເລື່ອນລົງ. ຖ້າເລື່ອນຂຶ້ນກໍຈະເປັນການຊູມວິດີໂອເນາະ, ຖ້າເລື່ອນລົງກໍຈະເປັນການຫຍໍ້ຂະໜາດ. ອັນນີ້ມັນຈະສະດວກ ເວລາຢາກຊູມຈຸດໃດກໍມີພຽງແຕ່ເອົາເມົາສ໌ໄປຫາຈຸດນັ້ນ ແລ້ວກໍຊູມຂຶ້ນມາເນາະ, ເລື່ອນຂຶ້ນເລື່ອນລົງ. ຢາກເບິ່ງຈຸດນີ້ກໍເອົາເມົາສ໌ມາເຂດນີ້ ແລ້ວກໍສະໂຄຣຂຶ້ນ ເລື່ອນຂຶ້ນ ໃຊ້ເມົາສ໌ເລື່ອນຂຶ້ນເນາະ. ຫຍໍ້ເຂົ້າໃຫ້ມັນນ້ອຍ ແລ້ວກໍແບບນີ້ເນາະ. ແລ້ວເທັກນິກຕົວທີສອງເນາະ ກໍຈະເປັນເທັກນິກການເລືອກວິດີໂອເນາະ, ການເລືອກວິດີໂອ. ປົກກະຕິຖ້າຢາກ ຕົວຢ່າງວ່າຢາກເລືອກສາມອັນນີ້ເນາະ, ຢາກຍ້າຍຂຶ້ນເນາະ, ຕົວຢ່າງຢາກຍ້າຍຂຶ້ນແທຣັກທີສອງເນາະ, ເຮົາຈະຕ້ອງໄດ້ກວາດຈັ່ງຊີ້ເນາະ, ວາດສີ່ຫຼ່ຽມຊີ້ ແລ້ວກໍຍ້າຍຂຶ້ນ. ເຮົາຈະເຮັດແບບນີ້ກໍໄດ້ ແຕ່ວ່າມັນມີວິທີໜຶ່ງທີ່ວ່າເຮົາບໍ່ຈຳເປັນຕ້ອງໄດ້ວາດສີ່ຫຼ່ຽມມາກວມ ແລ້ວຈຶ່ງຍ້າຍຂຶ້ນ. ເຮົາຈະໃຊ້ວິທີການກຣຸບເອົາເນາະ. ຕົວຢ່າງສາມວິດີໂອນີ້ ເຮົາໄດ້ຕັດຕໍ່ດີລະເນາະ, ຖືວ່າເຫັນວ່າມັນໄດ້ຕາມຄວາມຕ້ອງການລະ, ແລ້ວກະມີພຽງແຕ່ເລືອກທັງສາມອັນນີ້ ແລ້ວກະຄລິກຂວາ ກຣຸບເນາະ, ກຣຸບມັນໃຫ້ມັນເປັນອັນດຽວ. ບາດນີ້ເວລາເຮົາຈະຍ້າຍເລື່ອນຂຶ້ນ ກໍບໍ່ຈຳເປັນຕ້ອງເຮັດຈັ່ງຊີ້ເນາະ, ມີແຕ່ເຮົາກົດໃສ່ບ່ອນໃດບ່ອນໜຶ່ງຂອງສາມວິດີໂອນີ້ ແລ້ວກະເລື່ອນແບບຊີ້ເນາະ. ອັນນີ້ຈະເປັນການກຣຸບ ກຣຸບແລ້ວກະສາມາດເລືອກໄດ້ເລີຍເນາະ, ເລືອກວ່າຈະໄປວາງຢູ່ຈຸດໃດເນາະ. ແລ້ວອີກອັນໜຶ່ງທີ່ກ່ຽວກັບເທັກນິກກ່ຽວກັບການເລືອກຫຼາຍໆແທຣັກ ຫຼາຍໆວິດີໂອນຳກັນເນາະ. ຕົວຢ່າງວ່າ ວິດີໂອທີ່ເຮົາຕັດຕໍ່ມີຫຼາຍວິດີໂອຢູ່ທາງຫຼັງເນາະ. ແລ້ວເຮົາຈະໄປເລືອກມາຈົນໝົດຊີ້ເນາະ, ກວາດມາຈົນໝົດຊີ້ ມັນກໍຈະເປັນການເສຍເວລາເນາະ. ເຮົາຈະຕ້ອງໄດ້ເລືອກຈົນໝົດ, ຕົວຢ່າງມັນມີຫຼາຍຈົນໝົດ, ເປັນການເສຍເວລາພໍສົມຄວນ. ສ່ວນວິທີແກ້ໄຂກໍມີແຕ່ເຮົາກົດຄຳສັ່ງລັດ ກໍຄືກົດຕົວ A ເນາະ, ກົດຕົວ A ກົດຕົວ A ເນາະ. ຈະເຫັນລູກສອນສີດຳສອງອັນຊີ້ໄປທາງຫຼັງເນາະ, ແລ້ວເຮົາກົດບ່ອນໃດ ມັນກໍຈະເລືອກໄປທາງນັ້ນເນາະ, ມັນຈະເລືອກໝົດເລີຍ. ມີຈັກວິດີໂອຢູ່ທາງຫຼັງ ມັນຈະເລືອກໝົດເລີຍ. ແລ້ວເຮົາກໍສາມາດຍ້າຍແບບນີ້ເນາະ, ຍ້າຍມາກໍໄດ້ ຍ້າຍແບບນີ້ກໍໄດ້ເນາະ. ມັນຈະເລືອກໝົດເລີຍ ທັງສຽງ ທັງມີວິດີໂອຈັກອັນຈັກອັນທາງຫຼັງ ມັນຈະເລືອກໝົດເລີຍເນາະ. ຖ້າເຮົາກົດຕົວ A ແມ່ນການ select all ເນາະ, ກໍຄືມັນຈະເລືອກຕັ້ງແຕ່ຈຸດທີ່ເຮົາກົດໃສ່ໄປທາງຂວາມືໝົດເລີຍເນາະ, ເລືອກໝົດ. ຖ້າເຮົາບໍ່ກົດຕົວ A ແລ້ວ ເວລາເຮົາຢາກເລືອກທັງໝົດນີ້ ເຮົາຈະຕ້ອງໄດ້ລາກກວມໝົດວິດີໂອທີ່ເຮົາມີນະ, ມັນກໍລຳບາກຢູ່. ຊັ້ນຄຳສັ່ງງ່າຍໆ ຄຳສັ່ງລັດກໍຄືກົດຕົວ A ແລ້ວກໍໄປກົດໃສ່ຕັ້ງແຕ່ບ່ອນທີ່ເຮົາເລືອກລະ ຫຍັບມາຈັ່ງຊີ້ເນາະ. ບັດນີ້ຕົວຢ່າງວ່າເຮົາມີຫຼາຍໆແທຣັກເນາະ, ອັນນີ້ຄືຢູ່ໃນໂຕນີ້ ໄທມ໌ລາຍໂຕນີ້ມີສອງແທຣັກເນາະ, ມີສອງແທຣັກ. ເວລາເຮົາເລືອກຕົວ A ແລ້ວກົດ ມັນຈະເລືອກທັງໝົດເລີຍເນາະ. ແຕ່ມີບາງກໍລະນີທີ່ເຮົາບໍ່ຢາກເລືອກທັງໝົດແທຣັກ, ຕົວຢ່າງມີວິດີໂອໜຶ່ງ ວິດີໂອສອງ ຂຶ້ນໄປສາມ ສີ່ ເຮົາຢາກເລືອກສະເພາະແທຣັກທີ່ເຮົາຢາກຍ້າຍເນາະ, ແມ່ນເຮົາກົດຊິບຄ້າງໄວ້ເນາະ, ກົດຕົວ A ກ່ອນ, ກົດຕົວ A ແລ້ວເລືອກ ແລ້ວກົດຊິບຄ້າງໄວ້ນະ, ມັນຈະເລືອກສະເພາະແຕ່ ສະເພາະແທຣັກທີ່ເຮົາເລືອກຢູ່ເນາະ, ແບບນີ້. ເຫັນບໍ່? ໂຕເທິງກັບໂຕລຸ່ມຈະບໍ່ຖືກເລືອກ ເພາະວ່າເຮົາກົດຊິບຄ້າງໄວ້. ຖ້າບໍ່ກົດຊິບນີ້ ເວລາໃຊ້ຄຳສັ່ງ A ມັນຈະເລືອກໝົດເລີຍ, ມີຈັກອັນມັນກໍເລືອກໝົດເລີຍ. ແຕ່ຖ້າເຮົາກົດຊິບຄ້າງໄວ້ ມັນຈະເລືອກສະເພາະແທຣັກທີ່ເຮົາເລືອກໄວ້. ຕົວຢ່າງລູກສອນສີດຳຢູ່ແທຣັກນີ້ ມັນຈະເລືອກໄປແຕ່ໂຕນີ້ເນາະ. ຖ້າເລືອກສະເພາະແທຣັກໂຕທີສອງ ມັນກໍຈະເລືອກແຕ່ໂຕທີສອງເນາະ. ອັນນີ້ມັນຈະເລືອກທັງພາບທັງສຽງ ເພາະວ່າມີພາບມີສຽງພ້ອມນີ້ເນາະ. ເລືອກໂຕທີນີ້ ໂຕແທຣັກນີ້ ມັນຈະເລືອກໂດຍສະເພາະແທຣັກນີ້ເນາະ. ອັນນີ້ຄືການໃຊ້ຄຳສັ່ງ A ເນາະ ເພື່ອ select all ແລ້ວກະບວກກັບຊິບ ມັນຈະເລືອກສະເພາະແທຣັກທີ່ເຮົາເລືອກໄວ້ເນາະ. ກະເທັກນິກມື້ນີ້ກໍຈະມີປະມານໂຕນີ້ເນາະ. ຍັງອີກອັນໜຶ່ງເນາະທີ່ຢາກຈະບອກກໍຄື ເວລາເຮົາເລື່ອນເພລເຮດໂຕນີ້ເນາະ, ເພລເຮດນີ້ ຕົວຢ່າງວ່າຢາກເລື່ອນເພລເຮດໃຫ້ມັນມາຕົງກັບບ່ອນຈຸດເຊື່ອມຕໍ່ເປະນີ້ນະ, ເຮົາຈະຕ້ອງໄດ້ໃຊ້ເວລາພໍສົມຄວນ ແລ້ວກະເບິ່ງເລື່ອນ ຄ່ອຍໆເລື່ອນກວ່າທີ່ມັນຈະເປະເນາະ. ແລະ ວິທີທີ່ງ່າຍກວ່ານັ້ນເນາະ, ວິທີບໍ່ຕ້ອງຄ່ອຍໆເລື່ອນ ແມ່ນເຮົາກົດຊິບຄ້າງໄວ້ ແລ້ວກໍເລື່ອນໄປເນາະ, ເລື່ອນໄປຮອດບ່ອນຈຸດຕັດ ມັນກໍຈະຢຸດໜ້ອຍໜຶ່ງເນາະ, ແລ້ວກໍເລື່ອນໄປນະ ມັນຈະຢຸດໃຫ້ ມັນຈະຄ້າງໜ້ອຍໜຶ່ງ ເພື່ອບອກວ່າມັນໄດ້ຢູ່ຈຸດຕັດກັນຂອງສອງວິດີໂອເນາະ. ກົດຊິບຄ້າງໄວ້ ແລ້ວກໍເລື່ອນໄປປຶບ ມັນຈະຄ້າງບ່ອນນີ້, ເລື່ອນມາປຶບ ມັນກໍຢຸດບ່ອນທີ່ສອງວິດີໂອມັນຕັດກັນເນາະ ແບບນີ້. ອັນນີ້ຄືການເລື່ອນເພລເຮດໂຕນີ້ໃຫ້ມັນຕົງກັບຈຸດຂອງສອງວິດີໂອຕັດກັນເນາະ. ຫຼືຖ້າບໍ່ຢາກໃຊ້ເມົາສ໌ກໍໃຊ້ກົດຊິບຄ້າງໄວ້ ແລ້ວກໍກົດລູກສອນລົງເນາະ. ຢູ່ໃນແປ້ນພິມກໍຈະມີລູກສອນຂຶ້ນລົງ ແລ້ວກໍໄປກັບເນາະ, ໃຫ້ກົດລູກສອນລົງ ມັນກໍຈະເລື່ອນໄປທາງຂວາມືເນາະ, ເລື່ອນແບບນີ້ ໄປແຕ່ລະຈຸດຕັດຂອງວິດີໂອຕ່າງໆເນາະ. ຖ້າກົດລູກສອນຂຶ້ນ ກົດຊິບແລ້ວກົດລູກສອນຂຶ້ນ ມັນກໍຈະເລື່ອນກັບ ແລະ ໄປຢຸດບ່ອນທີ່ວິດີໂອຫັ້ນຕັດກັນເນາະ ແບບນີ້. ອັນນີ້ຄືເຕັກນິກການເລືອກໂດຍໃຊ້ຊິບ ແລ້ວກະລູກສອນ ເພື່ອໄປຫາຈຸດຕັດຕ່າງໆຂອງວິດີໂອເນາະ. ກະຊິຂໍຈົບສ່ຳນີ້ເນາະ ສຳລັບວິດີໂອໂຕ ຕົວນີ້ກໍຄືເທັກນິກຕ່າງໆ ເລັກໆນ້ອຍໆ ຈະເປັນຄວາມຮູ້ພື້ນຖານກ່ອນທີ່ເຮົາຈະເລີ່ມລົງມືຕັດຕໍ່ວິດີໂອເນາະ. ກະຄືເກົ່າເນາະ ກໍຝາກຕິດຕາມຊ່ອງໄດ້ ເປັນຊ່ອງຫາກະເປີດໃໝ່ເນາະ. ຖ້າທຸກໄລ ທຸກຄອມເມັນ ມັນຈະເປັນກຳລັງໃຈອັນມະຫາສານໃຫ້ແກ່ຂ້າພະເຈົ້າເນາະ. ກະໃຜທີ່ໄດ້ເຂົ້າໄປເບິ່ງໄປຊົມ ແລ້ວກະຢ່າລືມຕຳໜິຕິຊົມໄດ້ເນາະ ກໍຈະເປັນຈຸດປັບປຸງ ແລ້ວກະເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບຕໍ່ໆໄປເນາະ. ຝາກຕິດຕາມແດ່ເນາະ. ຂໍຂອບໃຈ. ສະບາຍດີ.